ສະບາຍດີທ່ານຜູ້ຊົມ, ຂ້າພະເຈົ້າໄດ້ມີໂອກາດໄດ້ມາທ່ຽວຕະຫຼາດຊຳເໜືອ ໂດຍສະເພາະແມ່ນການຂາຍຜັກຂາຍໝີ່, ການຂາຍໜໍ່ຂົມ, ເຊິ່ງໜໍ່ຂົມເມືອງຊຳເໜືອນີ້ເປັນໜໍ່ຂົມທີ່ໃຫຍ່ ແຕກຕ່າງຈາກບັນດາແຂວງອື່ນໆ ໂດຍສະເພາະທາງຜົ້ງສາລີ, ອຸດົມໄຊ, ຫຼວງນ້ຳທາ, ຫຼວງພະບາງ ເຂົາເຈົ້າກໍມີໜໍ່ຂົມຄືກັນ ແຕ່ວ່າເປັນໜໍ່ດວງນ້ອຍເນາະ, ແຕ່ສຳລັບຢູ່ຊຳເໜືອເປັນໜໍ່ດວງໃຫຍ່ເນາະ. ແຕ່ວ່າເຮົາໄປເຜົາ ຫຼື ເອົາໄປແກງຈະອ່ອນ ຈະນຸ້ມ ຫວານເນາະ, ແຕ່ຖ້າມັນຍາວແລ້ວເນາະ ກໍຈະມີລົດຊາດຂົມຄືກັນ, ແຕ່ເຂົາເຈົ້າກໍກິນກັບໃບພັນ ໃສ່ໃບພັນກິນນຳກັນ. ໃບພັນກໍເປັນໃບພິເສດເນາະ ທີ່ວ່າກິນກັບໜໍ່ຂົມ. ເວລາເຮົາກິນກັບໜໍ່ຂົມແລ້ວ ລົດຊາດຂອງມັນຈະຫວານ ມັນຈະບໍ່ຂົມເນາະ. ເຂົາເຈົ້າມັກປູກຢູ່ຕາມຂ້າງເຮືອນຕ່າງໆ ເພື່ອກິນໜໍ່ຂົມໂດຍສະເພາະ. ສະນັ້ນ ຖ້າທ່ານໃດສົນໃຈ ຫຼືວ່າມັກກິນໜໍ່ຂົມ ຢາກໄປທ່ຽວໄປຊົມໜໍ່ຂົມ ຫຼືວ່າຊິມໜໍ່ຂົມຢູ່ຊຳເໜືອ ກໍເຊີນເມືອທ່ຽວໄດ້ເນາະ ໃນລະຫວ່າງເດືອນ 12 ຫາເດືອນ 3 ເດືອນ 4 ນີ້ແຫຼະເນາະ, ຖືວ່າເຂົາເຈົ້າມີໜໍ່ອຸດົມສົມບູນ ສາມາດຊື້ໄດ້ເນາະ ຫຼືວ່າຈະເອົາມາຂາຍເປັນສິນຄ້າກໍໄດ້ເນາະ, ຖືວ່າເປັນໜໍ່ດວງໃຫຍ່ໜ້າສົນໃຈເນາະ ແລະ ລາຄາຖືກອີກເນາະ. ຖ້າທ່ານໃດມີຄວາມສົນໃຈກໍເຊີນເມືອທ່ຽວເມືອຊິມເບິ່ງໜໍ່ຂົມເມືອງຊຳເໜືອເນາະ. ຂ້າພະເຈົ້າຫວັງວ່າທ່ານເມືອຊິມແລ້ວຈະບໍ່ຜິດຫວັງ.